ພີ່ນ້ອງເອີຍ ຕອນນີ້ກໍໄດ້ເດີນທາງລົງໄປໃຕ້ທ່ານຜູ້ຊົມເອີຍ ກຳລັງຊິໄດ້ຮອດບ້ານໄຊສີທ່ານຜູ້ຊົມເອີຍ ລົງມາແຕ່ເໜືອພຸ້ນແຫຼະທ່ານຜູ້ຊົມເອີຍ. ໂອເຄລະທ່ານຜູ້ຊົມເອີຍ ກະທາງນີ້ເຂົາເຈົ້າກະຟາກເບື້ອງຂວາເປັນໝູ່ບ້ານ ບ້ານໄຊສີທ່ານຜູ້ຊົມເອີຍ ກະຟາກນີ້ກະເຂົາເຈົ້າກະໄດ້ເດີນທາງເມືອໄຮ່ເມືອນາພີ່ນ້ອງ ເຂົາເຈົ້າກະມີນາຟາກອີກ ຟາກໃນອີກເບື້ອງໜຶ່ງທ່ານຜູ້ຊົມເອີຍ. ແຕ່ກ່ອນເຂົາເຈົ້າກໍໄດ້ໃຊ້ເຮືອລຳດຽວພີ່ນ້ອງເອີຍ ຂົນສົ່ງລົດ ແລະ ຂົນສົ່ງອັນນັ້ນຄົນພີ່ນ້ອງເອີຍ ລົດແມ່ນໄປບໍ່ໄດ້ພີ່ນ້ອງ. ແຕ່ວ່າມາດຽວນີ້ຫາກໍເຫັນພີ່ນ້ອງເອີຍ ກໍມີເຮືອສອງເຫຼັ້ມມາໃສ່ກັນພີ່ນ້ອງເອີຍ ແລ້ວກໍສາມາດຂົນສົ່ງລົດຈັກໄປໄດ້ທ່ານຜູ້ຊົມເອີຍ. ນີ້ແຫຼະ ແຕ່ກ່ອນນີ້ບໍ່ໄດ້ເດ້ພີ່ນ້ອງເອີຍ ມີແຕ່ເຮືອລຳດຽວ ຄືນ້ອຍບ່າວລາວໄດ້ຂັບໄດ້ຂີ່ນະທ່ານຜູ້ຊົມເອີຍ. ມາດຽວນີ້ມີເຮືອແບບນີ້ທ່ານຜູ້ຊົມເອີຍ. ໂອ້ ມາທາງນີ້. ໂອ້ ທ່າບ້ານເຈົ້າຂອງເລີຍເນາະ. ມີສາມເຫຼັ້ມ. ບໍ່ໄດ້ໄປທາງໄກແລ້ວບັດນີ້ພີ່ນ້ອງ. ກ້ຽງກໍເຕີດແລ້ວເນາະ ຈົນຊິບໍ່ມີອັນນັ້ນ. ມາທາງນີ້ລຳໜຶ່ງ. ເຮືອຫຼາຍພີ່ນ້ອງ ບ້ານໄຊສີທ່ານຜູ້ຊົມ ຫຼາຍລຳເຕີບ. ແຕ່ກ່ອນມີກົກໄມ້ໃບຫຍ້າຢູ່ ແຕ່ວ່າມາດຽວນີ້ບໍ່ມີ ແຄມເຊ ຕາຝັ່ງກະໂຍດກະເຈື່ອນເຊາະເຂົ້າໄປໃນຫຼາຍເຕີບ. ຄືເຫັນກົກໄມ້ສັງຕ່າງ ກົກກ້ວຍລົ້ມ ທຽບຕາມແຄມຝັ່ງກໍຄືວ່າເຈື່ອນຫຼາຍຂະໜາດ. ພວກຫາປູຫາປາ. ອັດ ອັດ. ໂອ້ ຫາຢູ່ຫາກິນຫຼາຍຂະໜາດເນາະ ນ້ຳບົກແລ້ວກໍມີບ່ອນຫາໂລດ. ແຕ່ກ່ອນເຂດນີ້ນີ້ບໍ່ມີຄົນຮ່ອນແຮ່ຮ່ອນຄຳພີ່ນ້ອງເອີຍ ທີ່ມາດຽວນີ້ພຸ້ນ ມີຮອຍເຈາະຮອຍອັນນັ້ນພີ່ນ້ອງເອີຍ ດິນກະເຈື່ອນມາພີ່ນ້ອງເອີຍ ເນື່ອງຈາກວ່າດິນເຈື່ອນດິນເຊາະ ແລ້ວເຂົາສາມາດທີ່ຈະຮ່ອນ ແລ້ວກໍສາມາດເຫັນພີ່ນ້ອງເອີຍ ເພາະວ່າແຕ່ກີ້ແຕ່ກ່ອນມັນມີຫວຽດມີຈີນເຂົ້າມາເຮັດມາດູດ ທ່ານຜູ້ຊົມເອີຍ ເຮັດໃຫ້ນ້ຳ ວ່າຄຳຢູ່ນອກ ຫຼືວ່າຢູ່ໜ້າດິນແຄມຕາຝັ່ງ ເຂົ້າໄປຫາໃນກາງນ້ຳແມ່ນເບິດ ເຂົາເອົາເບິດພີ່ນ້ອງ. ຫຼັງຈາກນັ້ນແລ້ວກໍມີນ້ຳຂຶ້ນມາແຫຼະທ່ານຜູ້ຊົມເອີຍ ນ້ຳຖ້ວມຫັ້ນແຫຼະ ກໍເຮັດໃຫ້ສາມາດເຊາະເຈື່ອນສູ່ທາງຕາຝັ່ງ ແລ້ວກໍໂຍນ ແລະ ຄຳທີ່ຢູ່ໃນຫັ້ນມັນກໍໄຫຼອອກມາທ່ານຜູ້ຊົມເອີຍ ເຮັດໃຫ້ພໍ່ແມ່ພີ່ນ້ອງປະຊາຊົນກໍໄດ້ສາມາດຫາຢູ່ຫາກິນ ແລະ ຫາພໍໄດ້ລ້ຽງປາກລ້ຽງທ້ອງຈັກໜ້ອຍພີ່ນ້ອງເອີຍ. ທາງນີ້ກໍເລັ່ງຂະໜາດພີ່ນ້ອງເອີຍ ຈັກເຂົາພີ່ນ້ອງ ມາແຕ່ຫາປາທ່ານຜູ້ຊົມເອີຍ. ພຸ້ນແຖວນັ້ນເຂົາເຈາະເບິດຄືກັນນະ. ບັນຍາກາດຍາມທ່ຽງທ່ານຜູ້ຊົມເອີຍ. ນີ້ ມີຄົນຢູ່ຫັ້ນ. ແຖວນີ້ນີ້ຊິບໍ່ມີຄືກັນບໍ່? ທາງນີ້ເຮັດຮົ້ວຮອດກາງນ້ຳພຸ້ນນະ ໃນນ້ຳ. ເດ້ ໃກ້ຊິຮອດແລ້ວ. ພີ່ນ້ອງເອີຍ ໂຈະໄວ້ປະມານນີ້ກ່ອນທ່ານຜູ້ຊົມເອີຍ.